ຢູທູບອີກເທື່ອໜຶ່ງເນາະ ເພາະວ່າຫ່າງຫາຍໄປດົນ ໜ້າຈະປະມານ 3 ປີໄດ້. ມື້ນີ້ເຮົາມີໂອກາດໄດ້ມາຄອນເສີດຂອງຄັງແດນຽວເນາະ ກໍເລີຍວ່າຢາກຖ່າຍເກັບໄວ້ເປັນຄວາມຊົງຈຳວ່າດົນແລ້ວເຮົາບໍ່ໄດ້ມາຄອນເສີດ ແລ້ວກະຕອນນີ້ເຮົາມາແລ້ວ ບໍ່ຮູ້ວ່າມື້ໃດເຮົາຊິໄດ້ມາອີກເນາະ. ໄມ້ເຊລຟີນີ້ເອົາເຂົ້າບໍ່ໄດ້ ກໍອາດຈະກ້ອງສັ່ນໆໜ້ອຍໜຶ່ງເນາະ ຂະໜາດເຮົາຈັບໄມ້ເຊລຟີນີ້ກໍຍັງສັ່ນໆລະ. ຈະພະຍາຍາມເກັບໃຫ້ມັນໝົດເລີຍ ແລ້ວກໍຢູ່ໃນຄອນເສີດເລັກໆນ້ອຍໆມາເນາະ ເກັບມາໄວ້ເບິ່ງ ເອົາໄວ້ເຕືອນຄວາມຊົງຈຳ ຢ່າລືມ ເທື່ອໜ້າຄັນອັນບໍ່ໄດ້ໄປກະຈະເອົາຄລິບເກົ່າມາເບິ່ງ ເປັນຈັ່ງໃດໄປເບິ່ງນຳກັນເດີ. ບົງຍັງບໍ່ທັນໄດ້ມີຖ່ານເທື່ອ ຈັກໜ້ອຍຈະໄດ້ໄປຊື້ຖ່ານມາໃສ່ອີກ. ລືມຂອງສຳຄັນ ລືມໃສ່ຖ່ານ. ກໍເປັນມື້ສຸດທ້າຍແລ້ວເນາະ ທີ່ເຮົາຈະຕ້ອງຢູ່ກຸງເທບ. ຕອນນີ້ກໍກຳລັງຈະກັບບ້ານລະ ຈະມາສະຫຼຸບງານຄອນເສີດຂອງແດນຽວເລີຍເນາະ. ຄວາມປະທັບໃຈທຳອິດເລີຍກໍຄື ແດນຽວເປັນຄົນທີ່ແບບໜ້າຮັກນະ ໂຄດໜ້າຮັກສຸດໆເລີຍ. ແບບຢູ່ເສີຍໆ ແບບເວລາເວົ້າເວລາຫົວແບບ ອີ່ຫຍັງກໍແບບໂຄດໜ້າຮັກເລີຍ ແບບສູງ ເຟຣນລີ. ແດນຽວພະຍາຍາມແບບຍ່າງໄປທົ່ວເວທີເລີຍໄດ໋ ເພາະວ່າແດນຽວບອກວ່າຢາກໃຫ້ແດດດີ້ທຸກຄົນໄດ້ເຫັນແດນທົ່ວໆກັນເນາະ ເພາະວ່າກະມື້ນີ້ກະເປັນມື້ສຸດທ້າຍ ເວົ້າເຖິງມື້ວານເນາະ ວ່າເປັນມື້ສຸດທ້າຍແລ້ວ ກໍຢາກໃຫ້ທຸກຄົນໄດ້ເຫັນທົ່ວກັນ ແລ້ວກໍຮູ້ສຶກຂອບໃຈທຸກຄົນທີ່ມາງານຄອນເສີດຂອງແດນຽວ. ເຮົາກະຢາກຈະບອກແດນຽວວ່າກໍຂອບໃຈແດນຽວຄືກັນເນາະ ເພາະວ່າແດນຽວກໍເປັນກຳລັງໃຈໃຫ້ເຮົາໃນການເຮັດວຽກເຮັດຫຍັງ ເວລາເມື່ອຍໆ ໄດ້ຟັງເພງ ໄດ້ຄິດເຖິງແດນ ໄດ້ເບິ່ງຄອນເທັນຂອງແດນຽວ ກໍຮູ້ສຶກມີຄວາມສຸກໄປນຳເນາະ. ແລ້ວກະສິ່ງໜຶ່ງກໍຄືແດນຽວໂຄດຂາວ ໂຄດອອຣາ ເຮົາເຫັນຢູ່ໃນໂທລະທັດນະ ແດນຽວແບບອອຣາ ອູ້ ຂາວນຽນ ແບບໂຕຈິງກໍຄືແບບພຸ່ງກວ່າ ແບບຄືແບບເປັ່ງແສງໄດ້ຫັ້ນນະ. ເຮົາຈົນແບບຮູ້ສຶກວ່າ ໂອ້ ແບບຄົນເຮົາມັນຂາວອອຣາໄດ້ຂະໜາດນີ້ເລີຍຫວາ. ບໍ່ຢາກໃຫ້ຈົບເລີຍທຸກຄົນ ວລັອກນີ້ ແຕ່ກະຕ້ອງໄດ້ຈົບຄລິບແຕ່ສ່ຳນີ້ເນາະ. ຖ້າວ່າເທື່ອໜ້າມີຄອນເສີດ ຫຼືວ່າໄດ້ໄປຫຼິ້ນໃສອີກ ກໍອາດຈະກັບມາເຮັດຄລິບອີກເນາະ ເພາະວ່າຖ້າວ່າຢູ່ບ້ານລ້າໆ ຫຍັງກໍບໍ່ຮູ້ວ່າຈະເຮັດຄລິບຫຍັງ ແລ້ວກໍບໍ່ມີຫຍັງທີ່ໜ້າສົນໃຈນະ. ເຮົາກໍເລີຍວ່າຄິດວ່າການຖ່າຍວລັອກທີ່ເຮົາມາຄອນເສີດນີ້ ກໍຖືວ່າເປັນການເກັບຄວາມຊົງຈຳຢ່າງໜຶ່ງໃຫ້ຕົວເອງເນາະ ເພາະວ່າຕອນນີ້ຫັ້ນ ເຮົາຫັ້ນອາດຈະຈື່ໄດ້ຢູ່ວ່າໂມເມັນເປັນແບບໃດ ຜ່ານມາມີຫຍັງແດ່ນະ ແຕ່ວ່າຜ່ານໄປ 1 ປີ 2 ປີເນາະ ມັນກໍບໍ່ເທົ່າກັບວ່າເຮົາໄດ້ຖ່າຍຄລິບໄວ້ເນາະ. ເຮົາກໍລືມອີກຢ່າງໜຶ່ງ ຕອນທີ່ວ່າໄປສົ່ງແດນຽວຢູ່ສະໜາມບິນ ຢາກຈະບອກວ່າແດນຽວນະ ໂຄດໜ້າຮັກເລີຍກັບທຸກຄົນນະ ກໍພະຍາຍາມແນມເບິ່ງ ແລ້ວກໍພະຍາຍາມແບບວ່າໂບກມືທັກທາຍ ມີແຟນຄລັບຂຽນປ້າຍໃຫ້ແດນຽວເບິ່ງ ແດນຽວກໍງຶກຫົວ ແບບເປັນການຕອບຮັບແດດດີ້ວ່າ ເອີ ເຂົ້າໃຈແລ້ວນະ ຮັບຮູ້ເດີວ່າເຮົາຕ້ອງການຈະສື່ຫຍັງນະ. ບອກໄດ້ເລີຍວ່າແບບຕ້ອງມາເຈີຕົວຈິງ ຖ້າແມ່ນໃຜເປັນແດດດີ້ຢາກໃຫ້ມາເບິ່ງເນາະ ໃຫ້ມາສຳຜັດ ມາສະໜັບສະໜູນແດນຽວນຳກັນເນາະ. ໂອເຄ ຈະຈົບຄລິບແທ້ໆແລ້ວເນາະ. ໃຜທີ່ຫຼຸດເຂົ້າມາເບິ່ງໃນນີ້ກະຂອບໃຈຫຼາຍໆເດີທີ່ເຂົ້າມາເບິ່ງ. ບາຍບາຍ.